ປະຊາຊົນບ້ານນາບໍ່ ເມືອງເຊໂປນ ສ້າງຂະບວນການອອກແຮງງານລວມຕ້ານພະຍາດໄຂ້ຍຸງ ແລະ ໄຂ້ເລືອດອອກ. ຕາມການໃຫ້ສຳພາດຂອງທ່ານ ດຣ. ແສງຈັນ ກົມກ້ຽງມະນີແສງ ກຳມະການພັກເມືອງ, ຫົວໜ້າສາທາລະນະສຸກເມືອງ ລາຍງານຕໍ່ຜູ້ສື່ຂ່າວໃນຄັ້ງວັນທີ 24 ພຶດສະພາທີ່ຜ່ານມານີ້ວ່າ, ຫ້ອງການສາທາລະນະສຸກເມືອງເຊໂປນ ແຂວງສະຫວັນນະເຂດ ສົມທົບກັບຄະນະພັກຄະນະປົກຄອງບ້ານນາບໍ່ ໄດ້ລົງຕິດຕາມການສ້າງຂະບວນການອະນາໄມລວມຢູ່ບ້ານນາບໍ່ ເພື່ອປ້ອງກັນພະຍາດໄຂ້ຍຸງ ແລະ ໄຂ້ເລືອດອອກ, ມີແຮງງານທັງໝົດ 150 ຄົນ, ຍິງ 60. ໜ້າວຽກທີ່ເຮັດ, ເຂົາເຈົ້າໄດ້ສາມັກຄີກັນຖາງປ່າບ່ອນທີ່ຮົກເຮື້ອຕາມສອງຟາກທາງ ແຕ່ສົ້ນບ້ານຫາວັດບ້ານນາບໍ່, ອະນາໄມປັດກວາດເກັບມ້ຽນເສດຖົງຢາງ ແລະ ສິ່ງເສດເຫຼືອຕ່າງໆທີ່ຢາງຢາຍ, ໄລຍະທາງປະມານ 2 ກິໂລແມັດ, ພ້ອມທັງທຳລາຍແຫຼ່ງແຜ່ພັນຂອງຍຸງ ເຊັ່ນ ກະໂປະ, ກະປ໋ອງ, ອຸແອ່ງນ້ຳທີ່ບໍ່ໄດ້ໃຊ້ຢູ່ຕາມເຮືອນຊານປະຊາຊົນໃຫ້ເປັນລະບຽບຮຽບຮ້ອຍ. ທັງນີ້ກໍເພື່ອເປັນການສ້າງຄວາມສາມັກຄີພາຍໃນບ້ານ, ເຮັດໃຫ້ບ້ານມີຄວາມສະອາດງາມຕາ, ຫ່າງໄກຈາກພະຍາດທີ່ເກີດໂດຍມີຍຸງລາຍອາໄສ ແລະ ເປັນພາຫະນະນຳເຊື້ອໄຂ້ຍຸງ ແລະ ໄຂ້ເລືອດອອກ. ມື້ນີ້ທີ່ເຮົາໄດ້ສ້າງຂະບວນການອະນາໄມຢູ່ບ້ານນາບໍ່ເນາະ, ສາເຫດກໍເນື່ອງຈາກວ່າຢູ່ໃນບ້ານນາບໍ່ທີ່ເຮົານີ້ມີກໍລະນີໄຂ້ ເຂົ້າມາໃນພີ້ ເຂົ້າມາໃນພີ້ ມີສອງກໍລະນີນະ. ທາງພີ້ເຮົາຈຸດເກີດເຫດພີ້ ຢູ່ໃນຫັ້ນຜູ້ຊາຍໜຶ່ງຄົນ ຜູ້ຍິງໜຶ່ງຄົນ. ດັ່ງນັ້ນໃນນາມຄະນະຊີ້ນຳບ້ານນາບໍ່ ບ້ານໃຫຍ່ນາບໍ່ນີ້ເນາະ, ຂ້າພະເຈົ້າກໍເລີຍໄດ້ຄົ້ນຄວ້າເອກະພາບກັນໃນໝູ່ຄະນະຫ້ອງການສາທາລະນະສຸກ ໄດ້ຕົກລົງສ້າງຂະບວນການອະນາໄມຂຶ້ນເນາະ ຢູ່ບ້ານນາບໍ່ໃນຕອນເຊົ້ານີ້ ທີ່ເຮົາກໍຖືວ່າສ້າງຂະບວນການ ແລະ ຕອນສວຍທີ່ເຮົາຈະໄດ້ລວມພໍ່ແມ່ປະຊາຊົນ ແລ້ວກໍອະທິບາຍເນາະ ທີ່ໄປທີ່ມາຂອງພະຍາດໄຂ້ເລືອດອອກນີ້ເນາະ ແລະ ຈຸດປະສົງຂອງໄທເຮົາກໍຖືວ່າຈະມອບວຽກງານນີ້ໃຫ້ກັບບ້ານເປັນຫຼັກເນາະ ໃນການສ້າງຂະບວນການອະນາໄມປະຈຳວັນເນາະ ເພາະວ່າສາເຫດເຮົາກໍຮູ້ນຳກັນແລ້ວວ່າມັນເກີດຍ້ອນໄຂ້ຍຸງລາຍເນາະ ຍ້ອນຍຸງລາຍ. ດັ່ງນັ້ນເຮົາກໍຕ້ອງໄດ້ຫາວິທີຈະດັບສູນກ່ຽວກັບຍຸງຫັ້ນ ເພື່ອບໍ່ໃຫ້ມີການເພາະພັນ ຫຼືວ່າບໍ່ໃຫ້ມັນມີອາການໄຂ້ ແລະ ຂະຫຍາຍພັນ ຫຼືວ່າໃນໄລຍະນີ້ມັນກໍຫາກໍເລີ່ມເປັນທຳອິດສຳລັບຢູ່ເມືອງເຊໂປນ ມີແຕ່ສອງກໍລະນີເນາະ. ດັ່ງນັ້ນແຕ່ເຮົາກໍກ່ຽວຈຳກັດການຂະຫຍາຍຕົວຂອງຍຸງຫັ້ນເນາະ ເປັນຫຼັກເນາະ. ດັ່ງນັ້ນແລ້ວກໍທຸກວຽກນີ້ກໍຊິມອບໃຫ້ບ້ານ ມອບໃຫ້ຄອບຄົວເນາະ ເປັນຜູ້ຈັດຕັ້ງປະຕິບັດ ຖືວ່າພາຍຫຼັງທີ່ເຮົາເຮັດນີ້ແລ້ວເນາະ ກໍຊິມອບໃຫ້ເຂົາເຈົ້າແບ່ງເປັນຈຸເປັນໜ່ວຍເນາະ ແລ້ວກໍໃຫ້ໜ່ວຍເຂົາເປັນຜູ້ຮັບຜິດຊອບໃນແຕ່ລະຄອບຄົວຫັ້ນ ໃນແຕ່ລະອາທິດໃຫ້ເຂົາມີການກວດກາເນາະ ໂດຍທີ່ວ່າພະນັກງານສາທາລະນະສຸກເຮົາກໍຈະໄດ້ລົງມາຕິດຕາມນຳເນາະ ວ່າການຈັດຕັ້ງປະຕິບັດເຂົາຄືແນວໃດ ໄດ້ຫຼືບໍ່ໄດ້ເນາະ. ຄັນວ່າບໍ່ໄດ້ ເຮົາກໍຈະໄດ້ສົມທົບກັບອຳນາດການປົກຄອງ ຫາວິທີແກ້ໄຂແນວອື່ນເນາະ. ຖ້າວ່າໄດ້ ເຮົາກໍພະຍາຍາມສືບຕໍ່ສ້າງຂະບວນການ ຫຼືວ່າຕິດຕາມເຂົາເຈົ້າເປັນໄລຍະເນາະ. ກະສຳລັບຜູ້ທີ່ເຈັບເປັນຫັ້ນ ແຕ່ເຮົາກໍມີແຕ່ວ່າຢາກໃຫ້ອັນນັ້ນນະ ຖ້າວ່າບ້ານນີ້ເນາະ ມີການເຈັບເປັນ ກໍໃຫ້ເຂົາໄປກວດຢູ່ໂຮງໝໍເນາະ ເພື່ອເຮັດໃຫ້ການຕິດຕາມປິ່ນປົວຫັ້ນໄດ້ຮັບໝາກຜົນເນາະ. ຖ້າວ່າເຮົາປິ່ນປົວຊະຊາຍນີ້ ມັນກໍຈະມີຜົນກະທົບຕໍ່ຄົນເຈັບເນາະ ເຮັດໃຫ້ປິ່ນປົວຍາກ ຖ້າປະໄປດົນເນາະ. ກະຊິມີສ່ຳນີ້ເນາະ ສຳລັບການລົງມາສ້າງຂະບວນການຢູ່ນາບໍ່ຊຸດນີ້ເນາະ.